ນ້ອງຊາຍບໍ່ໝານນີ້ ຂໍສາມໂຕເລີຍໜຶ່ງນີ້ ສາມໂຕເລີຍ ສຸດຍອດ ເຫັນບໍ່? ສະບາຍດີທຸກຄົນ ຕອນນີ້ບັນຍາກາດຕອນແລງເນາະ ມື້ນີ້ຂ້ອຍກະພັກທຸກຄົນ ບໍ່ໄດ້ເຮັດວຽກເນາະ ເມື່ອຍ ມື້ອື່ນກະໄປເຮັດວຽກຄືເກົ່າ ກໍເລີຍຢາກຊິພາທຸກຄົນໄປໃສ່ມອງມື້ນີ້ ຂ້ອຍກະຢາກດຳລົງຊີວິດແບບວ່າໃສ່ມອງເນາະທຸກຄົນເນາະ ສຸກຫຼືບໍ່ສຸກກໍບໍ່ຮູ້ຄືກັນແຫຼະທຸກຄົນເນາະ ເພາະວ່າມື້ນີ້ກະແດດແຮງໆທຸກຄົນ ຈັ່ງໃດກະໄປນຳກັນເລີຍທຸກຄົນ. ເອົາ ສະບາຍດີທຸກຄົນ ຕອນນີ້ກະມາຮອດນ້ຳຊີລະນອງແລ້ວເນາະ ຕອນນີ້ກະຖ້ານ້ອງໃສ່ມອງທຸກຄົນ ຂ້ອຍກະໄປປູດຂີ້ກ່ອນເນາະທຸກຄົນເນາະ ເພາະວ່າເຈັບທ້ອງແຮງທຸກຄົນ ຈັ່ງໃດກະເບິ່ງວິທີນ້ອງດຳລົງຊີວິດໃສ່ມອງ ບັນຍາກາດຕອນແລງເລີຍທຸກຄົນເນາະ ມີແຕ່ນ້ອງໃສ່ຕອນນີ້ ຂ້ອຍກະໄປປູດຂີ້ກ່ອນ. ບາດນີ້ບໍ່ໝານທຸກຄົນ ບໍ່ເຫັນຖືກຈັກໂຕເລີຍເນາະ. ເອົາລະ ຕອນນີ້ຂ້ອຍກະຊິໃສ່ເອງແຫຼະທຸກຄົນເນາະ. ເອົາລະທຸກຄົນ ຕອນນີ້ນ້ອງກະຊິໃສ່ບາດນີ້ແຫຼະເນາະ ເບິ່ງວິທີດຳລົງຊີວິດຂອງລາວ. ປ້າ ບັນຍາກາດກະສຸດຍອດຫຼາຍທຸກຄົນ ແດດກະແຮງມື້ນີ້ ແດດກະຄືວ່າແມງເມົານີ້ແຫຼະທຸກຄົນເນາະ. ປ້າ ບັນຍາກາດກະດີຫຼາຍທຸກຄົນ. ມາເບິ່ງບາດນີ້ກະຄືວ່າແບບ ບາດວິທີນ້ອງດຳລົງຊີວິດທຸກຄົນ ຈະເປັນແບບນີ້ ເຮົາຢູ່ບ້ານນອກ ຢູ່ທຳມະຊາດ ຊົນນະບົດບ້ານເຮົາ ດຳລົງຊີວິດແບບງ່າຍໆເນາະ ຢູ່ນ້ຳຊີລະນອງ. ກະບໍ່ຮູ້ຄືກັນວ່າຊິໄດ້ປາຫຼາຍບໍ່ເນາະ ແຕ່ວ່າຄັນວ່າໂຊກເຮົາກະໄດ້ ພໍໄດ້ກິນເນາະທຸກຄົນ ຄັນວ່າບໍ່ໄດ້ໂຊກກະຄືວ່າຊິບໍ່ໄດ້ລະ. ປ້າ ທຸກຄົນເອີຍ ມື້ນີ້ຂ້ອຍກະເວລາວ່າງເນາະທຸກຄົນເນາະ ກະເລີຍຊິພານ້ອງຊາຍໄປໃສ່ມອງນັ້ນແຫຼະ. ຄືແບບຊ່ວງນີ້ກະວຽກຫຼາຍເຕີບທຸກຄົນເນາະ ກະຄືບໍ່ໄດ້ຄລິບ ຖ່າຍມື້ໜຶ່ງກະພໍຊິໄດ້ຄລິບໜຶ່ງ ກະດີແລ້ວທຸກຄົນ ພໍໄດ້ແລ້ວແຫຼະ ຄັນບໍ່ ບໍ່ໄດ້ແຫຼະທຸກຄົນເນາະ. ເພາະວ່າຫຍັງ ເພາະວ່າຂ້ອຍກະແບບວ່າວຽກຫຼາຍ ຊ່ວຍພໍ່ຊ່ວຍແມ່ເນາະ ບໍ່ມີໃຜເຮັດວຽກຊ່ວຍແມ່ແດ່ ແລ້ວກະຢາກຖ່າຍຄລິບແດ່ທຸກຄົນ ແລ້ວກະຢາກຖ່າຍຄລິບແດ່ທຸກຄົນເນາະ ເພາະວ່າອີ່ຕົນແມ່ເຖົ້າທຸກຄົນເອີຍ. ເງິນຄຳກໍບໍ່ມີຊິໃຫ້ເພິ່ນ ແຕ່ວ່າກຳລັງໃຈ ແລະ ສູ້ກັບວຽກກັບງານນີ້ແຫຼະ ທີ່ໃຫ້ເພິ່ນໄດ້ທຸກຄົນເນາະ ປະມານນີ້. ເອົາລະ ເບິ່ງສູດນ້ອງໄລ່ປາບັດນີ້. ຂ້ອຍກໍຊິໄລ່ປານຳກັນນະທຸກຄົນ. ນີ້ທຸກຄົນ ປານິນ ລູກປານິນຫຼາຍເຕີບ ເຫັນບໍ່? ເອົາມາໂຕຊາຕະກີ້. ວ່າມັນອອກໝົດແລ້ວ ເຫັນບໍ່? ລູກປານິນທຸກຄົນ. ປາທຸກຄົນ ປານິນ ປານິນ ປານິນ. ໂອ້ໂຫ ວ້າວ ຫຼາຍເຕີບທຸກຄົນ ເຫັນບໍ່? ມີແຕ່ປານິນນ້ອຍໆເດ້. ນີ້ເຫັນບໍ່ທຸກຄົນ? ເອີຍ ທຸກຄົນເອີຍ ເປັນຕາແຊບຄັນວ່າໃຫຍ່ເນາະທຸກຄົນເນາະ, ແຕ່ເສຍດາຍມັນນ້ອຍທຸກຄົນ. ນີ້ຮອດ 10 ໂຕແລ້ວ. ປາ ເຫັນບໍ່? ເຫັນເນາະທຸກຄົນເນາະ. ປາ ສຸດຍອດເລີຍທຸກຄົນເອີຍ. ຄັນໃຫຍ່ນີ້ຊິໄດ້ກິນແຫຼະ. ເຫັນບໍ່ ນ້ອງກະໄລ່ປາເລີຍທຸກຄົນ ແບບບ້ານໆເຮົາດຳລົງຊີວິດທຸກຄົນ. ສຸດຍອດຫຼາຍເນາະ. ໂອ້ຍ ສຸດຍອດຫຼາຍ. ມີແຕ່ລູກປານິນຫຼາຍເຕີບທຸກຄົນ. ປາ ເບິ່ງວ່າຊິຖືກຫຼືບໍ່ຖືກ ກະເບິ່ງນຳກັນແຫຼະ. ນ້ອງກຳລັງເອົາເບິ່ງມອງໂຕນີ້. ໄປກັບນ້ອງຊາຍບ່າວຈອຍທຸກຄົນ. ເພິ່ນກໍເປັນຄົນ ເພິ່ນຄົນຊື່ສັດ ເປັນຄົນທີ່ຢາກດຳລົງຊີວິດແບບຂ້ອຍຄືກັນເນາະ. ເພິ່ນວ່າໄປໃສ່ມອງແດ່ ໄປຕຶກມອງແດ່. ຄັນວ່າຂ້ອຍມີເວລາເນາະ ເພິ່ນກໍຢາກໄປນຳແຫຼະທຸກຄົນເນາະ. ຄລິບນີ້ກໍມີແຕ່ພານ້ອງໄປໃສ່ມອງຢູ່ນຳຊີ້ນັ້ນແຫຼະທຸກຄົນ. ຖ້ານ້ອງໃສ່ບໍ່ຖືກຈັກໂຕ ກໍຂ້ອຍເອງລະກໍຈະພານ້ອງໄລ່ປາເອງ ໃສ່ເອງແຫຼະທຸກຄົນ. ຖືກບໍ່? ບໍ່ຖືກ. ປາທຸກຄົນ ບໍ່ໝານແຫຼະ ບໍ່ມີອາຫານກິນແລ້ວບັດນີ້. ໂອ້ ບັນຍາກາດກໍດີຫຼາຍທຸກຄົນເນາະ, ພັດປາກໍບໍ່ໄດ້ຈັກໂຕເລີຍ. ເອົ້າ ຊິເຮັດຈັ່ງໃດລະບັດນີ້? ເອົາລະ ວັນນີ້ຂ້ອຍກະຊິໃສ່ເອງແຫຼະທຸກຄົນ. ໄປໃສ່ມ່ານ. ໂອ້ຍ ໄດ້ປາແລ້ວທຸກຄົນເອີຍ ປາແຊບໆເນາະ. ບ່າວທອງເພັດຄົນຫຼໍ່ນີ້ ໂອ້ຍ ດຳລົງຊີວິດກະໝານຕະຫຼອດເດ້ທຸກຄົນ. ນີ້ ມີອາຫານກິນແລ້ວມື້ແລງທຸກຄົນ. ເອົາ ເກັບເອົາ. ເອົາລະທຸກຄົນ ສະບາຍດີ. ຕອນນີ້ກະຂ້ອຍໄດ້ໄຖຕົວເອງແລ້ວເນາະ. ໂອ້ ບັນຍາກາດໃກ້ຊິຄ່ຳແລ້ວ ບັນຍາກາດແລງໆນີ້ທຸກຄົນ ມ່ວນຫຼາຍ. ໄປມື້ນີ້ກັບນ້ອງໆ ຂ້ອຍກະມີເວລາວ່າງທຸກຄົນເນາະ. ເວລາວ່າງກະຄືວ່າແບບ ຂ້ອຍກະບໍ່ໄດ້ໄປເຮັດວຽກຕັດໄມ້ໄຮ່ກັບພໍ່ເນາະ ມື້ນີ້ເນາະ. ຂ້ອຍກະພັກຜ່ອນໜ້ອຍໜຶ່ງ ເມື່ອຍ ແລ້ວກະຊິພາທຸກຄົນດຳລົງຊີວິດແບບທຳມະຊາດບ້ານເຮົາເນາະ ຢູ່ນຳສີລະນອງ ບ້ານຂຸນສີ ເມືອງນອງ ແຂວງສະຫວັນນະເຂດ ທຸກຄົນເນາະ. ເອົ້າ ຄລິບນີ້ກະບໍ່ຢາກເວົ້າຫຼາຍຢາຍຫ່າງທຸກຄົນເນາະ. ຂ້ອຍກະຂໍປິດຄລິບກ່ອນເດີທຸກຄົນເດີເນາະ. ໃຜເຫັນຄລິບນີ້ແລ້ວກໍຂໍຝາກກົດໄລກົດແຊເນາະ ກົດຕິດຕາມຮັບຊົມຮັບຟັງທຸກຄົນ ແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ບ່າວທອງເພັດເຮັດຄລິບຕໍ່ໄປ ໃຫ້ບ່າວທອງເພັດເຮັດຄລິບຕໍ່ໄປທຸກຄົນ ແລະ ພົບກັນໃໝ່ຄລິບໜ້າເດີທຸກຄົນເດີ. ບາຍບາຍ ຮັກແພງກັນ.